ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ, ມື້ນີ້ກົງກັບວັນທີ 24 ເດືອນທັນວາ ປີ 2025 ຫຼືວ່າວັນຂອບໃຈພະເຈົ້າເນາະ ແລະ ມື້ອື່ນວັນທີ 25 ເປັນວັນ Merry Christmas ເນາະ. ແລ້ວສຳລັບມື້ນີ້ສາວຕຸກກະຊິກະກຽມຂອງຂວັນໄວ້ເຊີໄພລູກຊາຍ ໄວ້ໃຫ້ເປັນຂອງຂວັນວັນ Merry Christmas ໃຫ້ເພິ່ນເນາະ. ແລ້ວສາວຕຸກກະຊິມາໃຫ້ພີ່ໃຫ້ນ້ອງເບິ່ງເນາະວ່າສາວຕຸກໄດ້ອີ່ສັງແດ່ ມາເປັນຂອງຂວັນເຊີໄພໃຫ້ລູກຊາຍເນາະ. ແຕ່ສາວຕຸກຊິຫໍ່ກ່ອນເພິ່ນຈະກັບມາໂຮງຮຽນ ເພື່ອບໍ່ໃຫ້ເພິ່ນເຫັນເນາະ. ນີ້ຈ້າ ສາວຕຸກໄດ້ນີ້ຈ້າພີ່ນ້ອງ. ແລະ ອັນນີ້ເປັນກັບສໍ ເປັນກັບສໍ ສາວຕຸກໄປຫາ ເປັນກັບສໍ 3D ຈ້ະ ເປັນກັບສໍ 3D. ສາວຕຸກໄປຫາຢາກໄດ້ໂມ່ງ ເພາະວ່າສາວຕຸກຈື່ໄດ້ວ່າຄັ້ງໜຶ່ງເພິ່ນເຄີຍຖາມແມ່ວ່າເພິ່ນຢາກໄດ້ໂມ່ງ ເພິ່ນຢາກໄດ້ໂມ່ງ ອັນນີ້ຢາກຫໍ່ລາຍດອກໄມ້. ຄັ້ງໜຶ່ງເພິ່ນເຄີຍຖາມສາວຕຸກວ່າ ແມ່ຂ້ອຍຢາກໄດ້ໂມ່ງ ສາວຕຸກໄປຊອກຫາໂມ່ງມັນບໍ່ມີຈ້ະ. ພໍດີສາວຕຸກກໍເລີຍໄດ້ກັບສໍນີ້ໃຫ້ເພິ່ນ. ສາວຕຸກກໍຊິຫໍ່ກັບສໍໂຕນີ້ເອົາໄວ້ເຊີໄພເພິ່ນ ໃຫ້ເປັນຂອງຂວັນວັນ Merry Christmas ໃຫ້ເພິ່ນເນາະ. ເຮົາບໍ່ເວົ້າຫຼາຍຢາຍຫ່າງເນາະຈ້າເນາະ. ໄປ ເຮົາໄປຫໍ່ນຳກັນເລີຍຈ້ະພີ່ນ້ອງ. ຕຸກນີ້ມັນກະມີບໍ່ຫຼາຍລະ ບໍ່ມີກ່ອງໃສ່ແດ່ຈ້ະ. ຄືຊິເຄິ່ງ ຢ້ານມັນບໍ່ເຊິ່ງ ຢ້ານມັນບໍ່ ເຮັດແບບ ກະເອົາແບບງ່າຍໆນີ້ລະ. ໂບເກົ່າຈ້ະ ໂບຫາເກັບໂບເກົ່າຢູ່ໃນເຮືອນນະຈ້າ ເອົາໄວ້ເຊີໄພ ເປັນຂອງຂວັນວັນ Merry Christmas ໃຫ້ລູກຊາຍຈ້ະພີ່ນ້ອງ. ຖືວ່າການຫໍ່ຂອງຂວັນກໍສຳເລັດເສັດສິ້ນລະຈ້ະພີ່ນ້ອງ ສຳເລັດແລ້ວ. ຂອງຂວັນນີ້ສາວຕຸກໄປຊື້ຊອກເບິດຕະຫຼາດກໍບໍ່ໄດ້ໂມ່ງ ເພິ່ນກໍໄດ້ກັບສໍຈ້າ ໄດ້ກັບສໍ 3D ຮູບບາດາເຕະບານ ຮູບກາຕູນເຕະບານ ເພິ່ນຄືຊິມັກຈ້ະ. ໄດ້ກັບສໍແລ້ວສາວຕຸກກໍມາຫໍ່ແບບນີ້ລະຈ້າ ເພິ່ນເປັນຂອງຂວັນວັນ Merry Christmas ຈ້າ. ເຈ້ຍຫໍ່ນີ້ກໍຫາເກັບເອົາຢູ່ໃນເຮືອນ ໂບນີ້ກໍຫາເກັບເອົາຢູ່ໃນເຮືອນຈ້າພີ່ນ້ອງ. ຫວັງວ່າເພິ່ນຊິມັກຈ້າ ຂອງຂວັນຊິ້ນແລກສຳລັບເພິ່ນ. ສາວຕຸກເຄີຍໃຫ້ຂອງຂວັນເພິ່ນ ຂອງຂວັນໂຕນີ້ເປັນຂອງຂວັນຊິ້ນແລກໃນຊີວິດຂອງເພິ່ນຈ້າ ເປັນຂອງຂວັນ Merry Christmas ຄັ້ງທຳອິດໃນຊີວິດຂອງເພິ່ນທີ່ສາວຕຸກໄດ້ເຮັດ ແລ້ວກໍຊິເອົາໃຫ້ເພິ່ນຈ້າ. ບາງເທື່ອສາວຕຸກຊິໃຫ້ມື້ນີ້ ບາງເທື່ອສາວຕຸກຊິໃຫ້ມື້ອື່ນ ລໍຖ້າເບິ່ງນຳກັນເດີຈ້າເດີພີ່ນ້ອງ. ສຳລັບການຫໍ່ຂອງຂວັນກໍສຳເລັດແລ້ວຈ້າພີ່ນ້ອງ. ລໍຖ້າຕິດຕາມ ລໍຖ້າຕິດຕາມດີກວ່າ ບັດສາວຕຸກເອົາໃຫ້ເພິ່ນ ເພິ່ນຊິເປັນແນວໃດຈ້າ ເພິ່ນຊິຕື່ນເຕັ້ນບໍ່ ເພິ່ນຊິເຊີໄພບໍ່ພີ່ນ້ອງ. ລໍຖ້າຕິດຕາມຕໍ່ໄປເດີຈ້າເດີພີ່ນ້ອງ. ເຮົາຊິໄປເບິ່ງນຳກັນວ່າເພິ່ນຊິເປັນແນວໃດຈ້າ ບັດສາວຕຸກເອົາໃຫ້ເພິ່ນເດີຈ້າເດີພີ່ນ້ອງ. ໂອເຄພີ່ນ້ອງ ສາວຕຸກກໍຊິເອົາຂອງຂວັນໄປເຊີໄພລູກຊາຍເນາະ. ສາວຕຸກບໍ່ໄດ້ບອກເພິ່ນວ່າແມ່ນຫຍັງ ແລ້ວກໍວ່າສາວຕຸກຊິໃຫ້ຫຍັງ ສາວຕຸກບໍ່ໄດ້ບອກພີ່ນ້ອງ. ກຽມຊິໄປເຊີໄພເພິ່ນ ເພິ່ນຢູ່ນອກ. ນີ້ຈ້າພີ່ນ້ອງ. ຈ້າ ກຽມຈ້າພີ່ນ້ອງ ໄປເຊີໄພເພິ່ນວ່າເພິ່ນຊິຕື່ນເຕັ້ນບໍ່ຈ້າ. Thank you, mommy ແດ່. Thank you. Thank you, mommy. Thank you, mommy, please. You're welcome. Okay, go sit there on the table. Do you like it? Yeah. ມັນເປັນຈັ່ງໃດແກະ ມາຊິ Let's open. Yeah. Ah, this is the present for Tino. ຂອງຂວັນສຳລັບຕີໂນເດີ ຂອງຂວັນ ຟັງແມ່ຊິເວົ້າ ນີ້ຂອງຂວັນສຳລັບ Merry Christmas ໃຫ້ລູກເດີ. ເອີ ເພິ່ນດີໃຈ ຕື່ນເຕັ້ນບໍ່ລູກຫວາ? ຕື່ນເຕັ້ນບໍ່? ຢາກຮູ້ບໍ່ວ່າແມ່ນຫຍັງຢູ່ໃນນີ້? ຢາກຮູ້ບໍ່ວ່າແມ່ນຫຍັງຢູ່ໃນນີ້? ບໍ່ຮູ້ ບໍ່ຮູ້. ລູກຢາກຮູ້ບໍ່? ລູກລອງເດົາເບິ່ງມັນແມ່ນຫຍັງ? ເອົາ ຊັນ ລອງເດົາເບິ່ງ ລອງເດົາເບິ່ງມັນແມ່ນອີ່ຫຍັງ? ແມ່ນຫຍັງ? ລູກຄິດວ່າມັນແມ່ນຫຍັງຢູ່ໃນ? ມັນແມ່ນຄືສຳລີນາ. ໂອ້ ມັນແມ່ນຄືສຳລີນາ. ມາ ແມ່ຊິເປີດໃຫ້ ແມ່ຊິເປີດຊ່ອຍ. ເຢ້ ແມ່ຊິເປີດຊ່ອຍ ແມ່ຊິເປີດຊ່ອຍເດີ. Hi, hello. ແມ່ຊິເປີດຊ່ອຍ. ເອົາໄປບັດນີ້. ໂອ້ໂຫ ມາ ແມ່ເປີດອີກ. ເອົາໄປ ໄປ ໄປ ເປີດອີກ. ແມ່ເປີດອີກ. ໝົດແລ້ວ ເລຍ. ເບິ່ງໄດ້ວ່າມີຫຍັງເພີ່ມ ມີຫຍັງເບິ່ງ ລະອຽດ. ມັນຊິມີປະ Present. ເບິດແລ້ວນະ ເດວິດ ພໍແລ້ວ. ບໍ່ຮູ້ເລີຍ ແມ່ກໍບໍ່ ແມ່ກໍ ເຈົ້າວ່າໄດ້ກິນ ໄດ້ກິນບໍ່ ພໍມີເມືອງພໍ. ວ້າວ ວ້າວ ອີຫຍັງຢູ່ໃນນີ້ ຍັງ ຍັງ. ວ້າວ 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 ອ່ະ ແກະເບິ່ງ. ວ້າວ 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 what is that? ໂອ້ ແມ່ນຫຍັງ ແມ່ນຫຍັງ? Open ເບິ່ງ open ເບິ່ງ. ມັນແມ່ນຫຍັງຫັ້ນ? ມັນແມ່ນຫຍັງ ແມ່ນຫຍັງຫັ້ນ? Open ເບິ່ງຫັ້ນ. ຂະໜົມ. ໃສ່ ໃສ່ open ເບິ່ງ ຂະໜົມ. ເອີ ໂອ້ຍ ຜູ້ເປີດນີ້ກໍຜູ້ແຮງໃຈ. ຂະໜົມເດ້ ແມ່ມັກໄປຕັ້ງແຕ່ແລກ ບໍ່ຊື້ຂະໜົມ. ໂອ້ ຂະໜົມຂ້ອຍເດ້. ມີແຕ່ລາວເປີດວ່າມັນມີຫຍັງແດ່. ເຈົ້າບໍ່ມັກບໍ່ລູກຫວາ? ບໍ່ມັກ ຢາກເອົາຂະໜົມ. ພຸ້ນນະ ບໍ່ມີອີ່ຫຍັງ ຢາກເອົາຂະໜົມ. ແມ່ ເຈົ້າບໍ່ມັກບໍ່? ບໍ່ມັກ ຢາກເອົາຂະໜົມ. ສະຫຼຸບ ອ່ະ ສະຫຼຸບວ່າລູກບໍ່ມັກ ໃຫ້ແມ່ບໍ່ນີ້? ສະຫຼຸບວ່າຂອງຂວັນທີ່ຕຸກຊື້ໃຫ້ລູກກໍບໍ່ມັກຊ້ຳເນາະ. ຖ້າຕຸກຊື້ໃຫ້ລູກກໍບໍ່ມັກນີ້ ເພິ່ນກໍບໍ່ມັກ ເພິ່ນຢາກໄດ້ແນວກິນ ເພິ່ນບໍ່ມັກ ເພິ່ນໜ້າງໍ້ນີ້ໂຍນຖິ້ມເລີຍຈ້ະພີ່ນ້ອງ ເພິ່ນບໍ່ເອົາຊ້ຳ ບໍ່ເອົາເນາະ. ເອົາໃຫ້ໃຜນີ້? ຖ້າຊັ້ນແມ່ກໍຊິບໍ່ໃຫ້ລູກເດີ ແມ່ຊິເກັບໄວ້ໃຊ້ເອງ. ເອົາໄປໃຊ້ຊະ ເອົາໄປໃຊ້ດີ. ເອີ ແມ່ກໍບໍ່ໄດ້ໃຫ້ລູກນະ. ຂ້ອຍກໍມີແລ້ວ ຂ້ອຍມີ ກິນຂະໜົມ. ເອີ ອ່ະ ເທົ່ານີ້ແຫຼະຈ້ະພີ່ນ້ອງ ເທົ່ານີ້ແຫຼະເດີຈ້ະເດີພີ່ນ້ອງ. ອ່ະ ສະຕຸກກໍຊິຝາກຄລິບນີ້ໄວ້ສ່ຳນີ້ຈ້ະ. ສະຫຼຸບກໍຄືຂອງຂວັນທີ່ສະຕຸກເອົາເຮັດກຽມໄວ້ເຊີໄພລູກ ລູກກໍບໍ່ມັກຈ້ະ ບໍ່ມັກ ເພິ່ນເປີດແລ້ວເພິ່ນກໍໂຍນຖິ້ມ ບໍ່ມັກ ຢາກໄດ້ແນວກິນ ຖາມຫາຂະໜົມ. ໂອເຄ ສະຫຼຸບວ່າຂອງຂວັນບໍ່ຖືກໃຈຈ້ະພີ່ນ້ອງ. ສະຕຸກຝາກຄລິບນີ້ໄວ້ສ່ຳນີ້ເດີຈ້ະເດີພີ່ນ້ອງ. ຂໍຂອບໃຈຈ້ະພີ່ນ້ອງປ້ອງປາຍໝົດທຸກໆຄົນເຂົ້າມາຮັບຊົມຈ້າພີ່ນ້ອງ. ອ່ະ ໂຊກດີຈ້າໝົດທຸກໆຄົນ. ສະຕຸກໄປກ່ອນຈ້າ ແລ້ວພົບກັນໃໝ່ຄລິບໜ້າເດີຈ້າເດີ.